ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ພີ່ນ້ອງເອີຍ ຢູ່ບ້ານທ່ານໂກຄືເກົ່າພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເນາະ ໄດ້ເຫັນຮ່ອງຮອຍແລ້ວ ໃກ້ແລ້ວພີ່ນ້ອງເນາະ ໃກ້ຊິແລ້ວເດີພີ່ນ້ອງເດີ. ເຂົາໂບກຫັ້ນນະ ໃກ້ຊິແລ້ວພີ່ນ້ອງເນາະ ເພິ່ນໂບກທາງຫຼັງພີ່ນ້ອງເອີຍເນາະ. ທາງຊ່າງເພິ່ນໂບກທາງຫຼັງ ແຕ່ວ່າບ່າວໂກມື້ວານກະໄປສວນພີ່ນ້ອງເນາະ. ພໍດີເພິ່ນໂບກ ບໍ່ຮູ້ວ່າຈັກໂມງ ອັນປູນໝົດພີ່ນ້ອງເອີຍເນາະ ປູນທາງແມ່ພິມເພິ່ນ ແລ້ວກະແມ່ໆເພິ່ນແຫຼະຊື້ໃຫ້ພີ່ນ້ອງເນາະ. ເພິ່ນຊື້ໃຫ້ໂຕໜຶ່ງເນາະພີ່ນ້ອງເນາະ. ຂອບບຸນຂອບຄຸນທາງແມ່ພິມເນາະ ແລ້ວກະແມ່ໆເນາະພີ່ນ້ອງເນາະ. ເພິ່ນຊື້ມາໃຫ້ທາງບ່າວໂກສາບເຮືອນ ຫຼືວ່າໂບກເຮືອນເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເອີຍ ກະສັ່ງປູນມາເພີ່ມພີ່ນ້ອງເນາະ ເພີ່ມປະມານຫົກສອບ ຫົກສອບພີ່ນ້ອງເອີຍເນາະ. ອັນປູນທາງແມ່ພິມເພິ່ນຊື້ມາໃນມື້ນັ້ນຫັ້ນໝົດແລ້ວພີ່ນ້ອງເນາະ ເພິ່ນຊື້ມາໂຕນໜຶ່ງພີ່ນ້ອງເອີຍ. ດ່ວນແລ້ວບໍ່ພີ່ນ້ອງເອີຍ ກໍຄອມເມັນມາເດີພີ່ນ້ອງເດີ ວ່າລວດເລັວຄັກ. ນີ້ ຊ່າງເພິ່ນໂບກ ຊ່າງຮ້ອຍອີ່ຫຼີ ຊ່າງ ປະມານສີ່ມື້ບໍ່ ຫຼືວ່າຫ້າມື້ນີ້ແຫຼະ ປະມານນັ້ນ ເຮົາໄປຈື່ເບິ່ງ ເພິ່ນມາໂບກ ມື້ຊ່າງເພິ່ນມາໂບກ. ຕອນນີ້ຍັງຖ້າເຂົາເອົາປູນມາຢູ່ພີ່ນ້ອງເນາະ. ໃຊ່ເລີຍ ນີ້ ໂອ້ ສີ່ຫ້າມື້ພຸ້ນເດ້ ເພິ່ນມາໂບກນັ້ນເດ້. ຖ້າເຂົາເຈົ້າມາສົ່ງປູນພີ່ນ້ອງເນາະ ປູນຢູ່ທາງບ້ານນີ້ ສອບໜຶ່ງ 70 ແລ້ວກະຢູ່ລຸ່ມ 80 ຢູ່ເທິງ 75 ບໍ່ ສອບໜຶ່ງພີ່ນ້ອງເນາະ. ນີ້ ຮຽບຮ້ອຍພີ່ນ້ອງເນາະ ຮຽບຮ້ອຍ ແຕ່ວ່າເພິ່ນ ອັນນີ້ກໍວ່າເພິ່ນໂບກ ນີ້ຈັກໜ້ອຍກໍໜ້າ ບາງທີຊ່າງເພິ່ນກໍຈະມາພີ່ນ້ອງເນາະ ເພາະວ່າຍັງອີກທາງຂ້າງເບື້ອງນີ້ພີ່ນ້ອງເນາະ ເພິ່ນໂບກບໍ່ທັນແລ້ວເດ້ ຕົວເພິ່ນໂບກນະ. ໂອເຄໄໝຄັບພີ່ນ້ອງ ໂອເຄບໍ່? ນີ້ ຊ່າງເພິ່ນໂບກ ຝານີ້ ແລ້ວກໍຝາດ້ານໃນເນາະ ນີ້ໆ ຝາດ້ານໃນນີ້ ນີ້ ດ້ານໃນທີ່ເພິ່ນໂບກ ແລະຍັງເບື້ອງຂ້າງເບື້ອງນີ້ພີ່ນ້ອງເນາະ ຍັງຄ້າງຢູ່ແຈນີ້ ແລ້ວກະຕົວນີ້ເພິ່ນໂບກ ແຕ່ວ່າຫຼ່ຽມຕົວນີ້ ເພິ່ນໜ້າຈະບໍ່ໄດ້ເຮັດບໍ່ ເຮົາກໍບໍ່ຈື່ເລີຍ ຕົວນີ້ຫຼ່ຽມເສົານີ້ ຈັກເພິ່ນໄດ້ເຮັດບໍ່ ເຮົາກໍບໍ່ຈື່ ເຮົາເວົ້າກັນໃນມື້ນັ້ນ ກໍຄືທາງນີ້ກໍຍັງຊິຕໍ່ອອກມາພີ່ນ້ອງເນາະ ຕໍ່ອອກມາອີກ ຍັງຊິຕໍ່ອອກມານີ້ ທາງນີ້ ຕໍ່ອອກມາ ມານີ້ນີ້ ແລ້ວກໍໄປພຸ້ນເນາະ. ບໍ່ເຫັນເພິ່ນມາ ແລ້ວກໍຍັງເບື້ອງນີ້ພີ່ນ້ອງ ນີ້ ໂອ້ ໂຈມໆ ແຕ່ນັ້ນນະ ໄປໃນປູນນະ. ມື້ນີ້ຖ້າວ່າປູນມາສົ່ງແລ້ວ ໜ້າຈະແລ້ວຢູ່ພີ່ນ້ອງເນາະ ເພິ່ນໂບກນີ້. ນີ້ພີ່ນ້ອງນະ ທີ່ຍັງເຫຼືອຫັ້ນ ຕົວບໍ່ທັນໄດ້ໂບກ ນີ້ເບື້ອງນີ້ພີ່ນ້ອງເນາະ ແລ້ວກໍເບື້ອງນັ້ນ ຝາໜຶ່ງ ສອງຝາ ແລ້ວກະຝາເຄິ່ງເບື້ອງນັ້ນພີ່ນ້ອງເນາະ. ອູ້ ກະປູລັດພຸ້ນ ແມ່ນບໍ່ຫັ້ນ? ພຸ້ນກະປູ ໂອ້ ໂຕດຳມັນ. ກະປູ ປູຢູ່ນີ້ ຈັກລົດຫຍັງເຂົ້າມາສົ່ງ. ລົມ ໜ້າຈະ ທາງໜ້າກະບາງທີກະຊິກໍ່ຂຶ້ນເນາະພີ່ນ້ອງເນາະ ເບື້ອງໜ້ານີ້ກໍ່ຂຶ້ນ. ແຕ່ໂຕນີ້ແນ່ນອນຢູ່ແລ້ວ ບາງທີຊິທຸບມັນອອກພີ່ນ້ອງເນາະ. ນີ້ໆ ໂຕນີ້ນີ້ ບາງທີທຸບອອກແລ້ວກະເຊັດປະຕູບາດນີ້ ແມ່ນບໍ່ຫັ້ນລະ? ແມ່ນບໍ່? ນີ້ຄັນຫຼັງນີ້ຄືຊິແມ່ນ. ນີ້ແຫຼະ ທີ່ຫຼັງນີ້. ໂອ້ ເບກ ເບກ ພີ້ ຖອຍມາຫຼັງພີ້. ອ້າໂທ້ ຜູ້ດຽວພຸ້ນເນາະ ຊິບໍ່ເປື້ອນບໍ່? ເຂົ້າໃນພີ້ນີ້. ນີ້ສ່ຳມັນຝົນນີ້ ສ່ຳນີ້ນີ້. ໂຈ້ມາແລ້ວບັດນີ້. ບາດນີ້ ໂອເຄ ຈົມເອົາບາດ ມັນໄປໃນນີ້. ໄປ 10 ສອບຕໍ່ ໃຫ້ເລີຍບໍ່? ໄປ ບ່ອນ 10 ສອບ ພີ່ນ້ອງ ເບິ່ງຂຽວ. ດຶງ ໂອ້ ເປື້ອນ. 75,000. ລົງກໍໄດ້ ເຫັນບໍ່? ໂອ້ຍ ອີກສອງສອບ. ລືມກໍໄດ້. ຕົວນັ້ນເຂົາກໍໃສ່ແລ້ວ. ໂອ້ຍ. ລອຍມາພີ່ນ້ອງເອີຍ. ເຮີ້ຍ ນ້ຳບໍ່ມີ ລ້າງມື ມັນກໍຢຽບຕະປູ. QR ມາບັດນີ້ ໂອ້ເນາະ. ເຮີ້ຍ. ຖືກ 700,000 ບໍ່? 750,000 ບໍ່? ແມ່ນບໍ່? ຈັກເດ້ ຈັກສອບເທົ່າໃດລາວວ່າ ສອບ 75 ບໍ່? ເອີ ຊິແມ່ນ. 750,000. 750,000. ໄປໄໝ? ຂອບໃຈຄືກັນ ຮຽບຮ້ອຍ ນ້ອງເອີຍເນາະ 750,000 10 ສອບ ນີ້ ສັ່ງປູນຂຽວມາເພີ່ມ ແຕ່ວ່າຍັງອີກຫຼ່ຽມ ອີ່ຫຍັງ ຫຼ່ຽມເສົານີ້ກະ ໜ້າຈະຕ້ອງໄດ້ສັ່ງເພີ່ມ ເພາະທາງໜ້ານີ້ບາງທີກໍຊິກໍ່ຂຶ້ນເນາະ ພີ່ນ້ອງເນາະ ນີ້ ຫຼ່ຽມເສົາ ຫຼ່ຽມອັນນີ້ ນີ້ກໍບໍ່ທັນຈັບຮອດຫຼ່ຽມຊ້ຳແຖວນີ້ ບໍ່ທັນຈັບຫຼ່ຽມ ແຕ່ຕົວນີ້ຈັບແລ້ວຫຼ່ຽມນີ້ ຈັບຫຼ່ຽມແລ້ວ ມີແຕ່ໂບກເນາະ ໂບກຂຶ້ນ ກ້ອງມົວຊະເນາະ ກ້ອງຫັ້ນເລີ່ມມົວແລ້ວ ນ້ຳມັນເຂົ້າ ມັນບໍ່ມີກ້ອນຢາງມັນ ໂຕຂອບກ້ອງຫັ້ນນະ ມັນບໍ່ມີ ເລີ່ມມົວເລີ່ມຫຍັງແລ້ວພີ່ນ້ອງເນາະ ນີ້ແຫຼະ ຖ້າຊ່າງມາ ຖ້າຊ່າງເພິ່ນມາແລ້ວຖ່າຍອີກບາດໜຶ່ງເນາະພີ່ນ້ອງເນາະ. ເອົາ ບັດນີ້ກະທາງບ່າວໂກ້ເອງກະຊິຈົບຄລິບເດີພໍ່ແມ່ພີ່ນ້ອງເນາະ ກະຢ່າລືມກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເພິ່ນເບິ່ງຄລິບບ່າວໂກ້ແຕ່ຕົ້ນຈົນຈົບເນາະ. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ, ໄປໃສມາໃສໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກ້ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.